ມາເລາະເບິ່ງບັນຍາກາດຢູ່ສວນເຈົ້າອະນຸວົງພີ່ນ້ອງ ປີ 2025 ກໍເລີຍມາຍ່າງມາຫຼິ້ນມາສຳຫຼວດຢູ່ພາຍໃນສວນເຈົ້າອະນຸວົງ ວ່າໃນເວລານີ້ຍັງມີຜູ້ຄົນມາອອກກຳລັງກາຍ ຫຼືວ່າມາຍ່າງພັກຜ່ອນບໍ່ໃນຊ່ວງເວລາຕອນແລງ 6 ໂມງ. ໂອ້ ດອກຄູນພີ່ນ້ອງ ເຫຼືອງອາລ່າມເລີຍ ສວຍງາມ ກໍຍັງມີໃຫ້ເຫັນຢູ່. ໂອ້ ທາງດ້ານໜ້າທີ່ເຮົາເຫັນຍັງແລ່ນອອກກຳລັງກາຍ ແລ່ນຈັອກກີ້ຢູ່ເນາະ. ສ່ວນບາງຄົນກະຜູ້ສູງໄວໜ້ອຍໜຶ່ງ ເພິ່ນກະພາກັນມາຍ່າງແບບເບົາໆເນາະ ຍ່າງຜ່ອນຄາຍຢູ່ພາຍໃນສວນເຈົ້າອະນຸວົງນີ້ແຫຼະພີ່ນ້ອງ ທາງດ້ານລຸ່ມ. ກໍດຽວຈັກໜ່ອຍເຮົາຈະຂຶ້ນໄປເບິ່ງບັນຍາກາດແຄມຂອງ ຢູ່ຕໍ່ໜ້າສວນ ຮູບຈຳລອງຂອງເຈົ້າອະນຸວົງອີກເທື່ອໜຶ່ງ. ລົດລາກໍຫຼາຍຊ່ວງຕອນແລງແບບນີ້ນະ. ດຽວເຮົາຈະຂຶ້ນໄປບ່ອນຕົ້ນຕານທາງດ້ານໜ້າຂອງເພິ່ນອີກເທື່ອໜຶ່ງ. ບັນຍາກາດຕອນແລງພີ່ນ້ອງ ແຄມຂອງ. ໂອ້ ສ່ວນລິມໂຂງກະຢູ່ບໍ່ໄກໆ ຫຼຽວບໍ່ເຫັນເລີຍ. ເດ້ ຕາເວັນກຳລັງຈະລົງຂອບຟ້າແລ້ວ. ສຳລັບຈຸດນີ້ຈະເປັນທາງວັນເວພີ່ນ້ອງເອີຍ ລົດມາໄດ້ທາງດຽວເນາະ. ເຮົາຈະຂໍແລ່ນຂ້າມທາງຈຸດນີ້ສາກ່ອນ. ໂອ້ ມີແຕ່ປ່າຫຍ້າພີ່ນ້ອງເອີຍ ບໍ່ເຫັນອັນດອນເລີຍ. ບໍ່ມີດອນໃຫ້ເຫັນເລີຍ. ໂອ້ ທາງດ້ານນັ້ນເພິ່ນຈະເຮັດແບບກັນເຈື່ອນ ກັນເຈື່ອນທາງດ້ານໜ້າທີ່ເຮົາເຫັນພຸ້ນ. ໂອ້ ດຽວຈັກໜ່ອຍເຮົາຈັ່ງໄປເບິ່ງວ່າເພິ່ນເຮັດກັນເຈື່ອນລັກສະນະໃດ ໃກ້ຊິແລ້ວບໍ່ ຫຼືວ່າສຳເລັດຫຼືຍັງ. ດຽວເຮົາຈັ່ງໄປເບິ່ງອີກເທື່ອໜຶ່ງ. ສ່ວນຮູບເຈົ້າອະນຸວົງກະຢູ່ທາງດ້ານນີ້ເນາະ ກະຍັງມີຢູ່ຜູ້ມາຫຼິ້ນມາພັກຜ່ອນ. ໂອ້ ຈັ່ງໃດເນາະ ສີ່ສາວນີ້ ເພິ່ນໃຫ້ໝູ່ເພິ່ນຂ້າມມາຊື້ໝາກສົ້ມມັ້ງ ຊື້ນ້ຳເນາະ. ເພິ່ນຍັງຖ້າໝູ່ເພິ່ນຢູ່ທາງດ້ານນັ້ນ. ຍັງມີ ໂອ້ ຝຣັ່ງເພິ່ນກະມານັ່ງທ່ຽວນັ່ງພັກຜ່ອນຄືກັນ ທາງດ້ານສວນ ຮູບຂອງເຈົ້າອະນຸວົງນີ້ເນາະ ກະຢູ່ປະມານນີ້. ອາກາດດີພີ່ນ້ອງ ຕອນແລງ ເພາະວ່າຫຼາຍຄົນກະມາພັກຜ່ອນ ລົດກະຫຼາຍ ລົດກະຫຼາຍພໍສົມຄວນສຳລັບຈຸດນີ້ໃນເວລານີ້. ເພິ່ນກະມີຂາຍນ້ຳ ກ່ຽວກັບນ້ຳຫວານ. ຫຼາຍລົດຫຼາຍສະໄຕ. ກໍຍັງເປັນອີກສະຖານທີ່ໜຶ່ງທີ່ໃຫ້ຄວາມຜ່ອນຄາຍໄດ້ດີສຳລັບສວນເຈົ້າເນາະພີ່ນ້ອງ. ເພິ່ນທາງດ້ານລຸ່ມມັນກໍຈະມີເດີ່ນຍ່າງອອກກຳລັງກາຍ ເພື່ອຜ່ອນຄາຍເສັ້ນເອັນ ແລະ ທາງດ້ານໜ້າຮູ້ສຶກວ່າຈະມີການວາງຂາຍເຄື່ອງຂາຍຂອງແດ່. ດຽວເຮົາຈະຜ່ານໄປເບິ່ງເປັນຈຸດເປັນຈຸດອີກເທື່ອໜຶ່ງ ວ່າເພິ່ນມີອັນໃດຂາຍແດ່ເນາະ. ສຳລັບບັນຍາກາດຕອນແລງຢູ່ແຄມຂອງ ແຄມຂອງກໍຢູ່ພຸ້ນແຫຼະໄກໆ. ສ່ວນດ້ານໜ້າກໍຈະເປັນຝັ່ງໄທພີ່ນ້ອງ. ຄິດວ່າໜ້າຈະຢູ່ໃນຂອບເຂດຂອງສີຊຽງໃໝ່ເນາະ ປະມານນັ້ນ. ສຳລັບຜູ້ແລ່ນອອກກຳລັງກາຍນີ້ກະເໝາະສົມຢູ່ເດ້ ບັນຍາກາດຕອນນີ້. ດຽວເຮົາຍ່າງຜ່ານເບິ່ງແຕ່ລະເຄື່ອງກ່ອນພີ່ນ້ອງ ວ່າເພິ່ນຂາຍອັນໃດແດ່. ຮູ້ສຶກວ່າຈະກ່ຽວກັບຜັກແດ່ ກັບຜົນລະໄມ້ແດ່ເນາະ. ທັງໝາກມ່ວງ ທັງໝາກສາລີ. ໝາກມ່ວງນ້ອຍ ໝາກສາລີ. ຜູ້ສາວກໍມາເລາະຊື້ເຊັ່ນດຽວກັນ. ຜັກບົ້ງ ຜັກນອກ ໂອ້ ໝາກເລັ່ນ ໝາກມັນ ຖືວ່າກໍມີຫຼາຍຢ່າງຢູ່ເດ້ພີ່ນ້ອງ. ຜົນລະໄມ້ ໝາກໄມ້ ໝາກໄມ້ຫຼາຍໆຊະນິດ ຊື້ໄປນຳກິນໄປນຳກໍໄດ້ ແຕ່ວ່າຕ້ອງໄດ້ຊື້ແລ້ວເນາະ ຈັ່ງຄ່ອຍກິນໄດ້ເດ້. ດຽວເຮົາຍ່າງສາກໆເຊື່ອນໆ ໂອ້ ເຫັດເພິ່ນກໍມີ ປະມານນີ້ເນາະ ມີຫຼາຍຢ່າງ. ໂອ້ ໜໍ່ລັນກໍມີເດ້ນີ້ ແມ່ຕູ້ນີ້ກຳລັງປູກໜໍ່ ປອກໜໍ່ລັນ. ໝາກເຂືອນ້ອຍ ໝາກບວບ ຄົບຊຸດ. ໝາກໄມ້ກັບໝາກມ່ວງ ໝາກລຳໄຍເນາະ ລິ້ນຈີ່ ໝາກສົ້ມກ້ຽງ. ຖືວ່າຫຼາຍຢ່າງ ປະເພດຜັກ ປະເພດຜົນລະໄມ້ພີ່ນ້ອງ. ສຳລັບຈຸດນີ້ເນາະ ກາຍເຈົ້າອະນຸວົງມາໜ້ອຍໜຶ່ງ ກໍຢູ່ໃກ້ໆກັນນີ້ແຫຼະ ກ່ຽວກັບຜັກສຸກ ຜັກນອກ. ກໍມີແຕ່ພາທ່ຽວຊົມພາບບັນຍາກາດຜັກເນາະ ວ່າໃຫ້ເບິ່ງວ່າມີຜັກປະເພດໃດແດ່ພີ່ນ້ອງ. ຫາກວ່າທ່ານໃດ ບາງເທື່ອມີທ່ານໃດທີ່ກາຍໄປກາຍມາ ຫຼືວ່າມີໂອກາດໄດ້ມາທາງເສັ້ນນີ້ ກະຈັ່ງມາແວ່ຊື້ໄດ້. ກະມີແຕ່ເອົາຄລິບທີ່ວ່າລວມໆວ່າເພິ່ນມີອັນນີ້ ອັນນັ້ນ ອັນນັ້ນ ອັນນີ້ ຈັ່ງຊີ້ເນາະ. ທາງດ້ານນີ້ກະສາລີ ສາລີກຳ ມາທາງກະພ້ອມທັງໝາກຖົ່ວດິນ. ສາວໆເພິ່ນກະເລືອກຊື້ ຜົນລະໄມ້ກະເຮັດເປັນຖົງໄວ້ໃຫ້ລຽບຮ້ອຍ. ສ່ວນຫຼາຍກໍຈະເປັນແບບໃສ່ລົດເຂັນເນາະ ໃສ່ລໍ້. ຖົ່ວດິນກໍເປັນເປົາເລີຍ ໝາກຖົ່ວດິນ. ຄົນກຳລັງເລີ່ມທະຍອຍມາຫຼາຍພີ່ນ້ອງຕອນແລງ ເພາະວ່າຕອນກາງເວັນມັນຮ້ອນ ສ່ວນຫຼາຍເຂົາຈະມາຕອນແລງສ່ຳນີ້ແຫຼະ. ຕອນນີ້ກໍ 5 ໂມງ 6 ໂມງປາຍໜ້ອຍໜຶ່ງ. ສ່ວນດ້ານນີ້ກໍໝາກທຸລຽນ ດຽວເຮົາເບິ່ງທຸລຽນກ່ອນ ເພິ່ນ ທຸລຽນໝອນທອງ 1 ກິໂລກະ 120,000 ພີ່ນ້ອງ. ສ່ວນຫຍັງ ກະດຸມທອງໂລໜຶ່ງ ໂລລະແສນເນາະ ກະດຸມທອງ 100,000 ສ່ວນໝອນທອງກະ 120,000 ສຳລັບລາຄາຂອງທຸລຽນ ຖືວ່າກະຍັງມີຄົນໃຫ້ຄວາມສົນໃຈບໍ່ໜ້ອຍຄືກັນ. ສັງເກດເພິ່ນກະເລືອກຊື້ລໍຄິວກັນຢູ່ເນາະ. ກະພໍດີພໍເໝາະ ໜ່ວຍໜຶ່ງກະປະມານກິໂລໜຶ່ງ ໂລເສດໆນີ້ບໍ ໂລປາຍປະມານນັ້ນແຫຼະ. ສຳລັບໝາກທຸລຽນ ຜູ້ມັກທຸລຽນດອກຫວາ. ສ່ວນອີກຟາກຝັ່ງທາງເບື້ອງນັ້ນກະກ່ຽວກັບລູກຊິ້ນເນາະ ລູກຊິ້ນ ຫຼືວ່າສຽບປີ້ງເອັນປະມານນັ້ນເນາະ ກະມີຂາຍຄືກັນ. ອີກຟາກຝັ່ງໜຶ່ງມີຮອດປີ້ງປາໝຶກ ປີ້ງປາໝຶກກະມີ. ດຽວຈັກໜ້ອຍເຮົາຈະນຳພາໄປທ່ຽວຊົມຢູ່ເຂດກັນເຊືອດນັ້ນອີກເທື່ອໜຶ່ງ ວ່າເພິ່ນເຮັດອັນໃດແດ່ ເປັນແລນມາກອັນໃດແດ່ເນາະ. ສຳລັບຈຸດນີ້ກໍຈະມີປະມານນີ້ພີ່ນ້ອງ. ໂອ້ ກວ່າຊິມາຮອດກະຕາເວັນເກືອບຕົກດິນພີ່ນ້ອງ ຍັງເຫຼືອແຕ່ພໍລິບຫຼີ. ເອົາ ເຮົາພາມາທ່ຽວຊົມບັນຍາກາດສາຍແມ່ນ້ຳໂຂງ ຈຸດນີ້ເນາະ ກໍຖືວ່າເຫັນແມ່ນ້ຳໂຂງຢ່າງກວ້າງຂວາງເລີຍພີ່ນ້ອງເອີຍ ສວຍງາມ. ໂອ້ ຟາກຝັ່ງເບື້ອງໜອງຄາຍຫັ້ນ ຄືວ່າເປັນດອນຫາດ ເປັນຊາຍຫາດ ເປັນຕາໄປນັ່ງຊົມວິວດີແທ້ວະ ຈຸດນີ້ເນາະ. ເພິ່ນເຮັດກັນເຈື່ອນຖືວ່າກະແໜ້ນໜາ ແໜ້ນໜາດີ ຈົບເຈືອ. ໂອ້ ສວຍງາມ ສວຍງາມ ພາບບັນຍາກາດດີຕອນແລງ. ກະຍັງເຫັນຊາວໜຸ່ມຈຳນວນໜຶ່ງ ເພິ່ນກະມັກມານັ່ງຫຼິ້ນຊຸມກັນ. ໂອ້ ພຸ້ນ ຢູ່ທາງດ້ານລຸ່ມພຸ້ນພີ່ນ້ອງເອີຍ ຊາວໜຸ່ມເພິ່ນນະເດ້ ເອົາຕັ່ງແຄມປິງມາ ບໍ່ແມ່ນຊິດເບັດ ປີ້ງປາພ້ອມບໍ່ຈັກ. ສຸດຍອດ ສຸດຍອດ ບັນຍາກາດດີສຳລັບຈຸດນີ້ເນາະ. ຖືວ່າຈຸດນີ້ເພິ່ນກະເຮັດກັນເຈື່ອນໄປ ຮູ້ສຶກວ່າຈະຍາວໄກພໍສົມຄວນເດ້ ໂອ້ ຫຼຽວເບິ່ງເປັນໂພລິບໆ ແຕ່ວ່າຄລິບວິດີໂອນີ້ເຮົາຍ່າງໄປບໍ່ຮອດລະພີ່ນ້ອງເອີຍ ເມື່ອຍລະ. ຍ່າງມາແຕ່ພຸ້ນ ສວນເຈົ້າອະນຸວົງພຸ້ນເນາະ ແລ້ວກະຈັ່ງມາ ຈິມາຂີ່ລົດຢູ່ຈຸດນີ້ ລົດຈອດໄວ້ພຸ້ນແລ້ວ ມີລູກຂີ່ລົດມາຕາມຫຼັງ. ອາກາດດີພີ່ນ້ອງ ເພິ່ນກະມີເຮືອແພ. ຈຸດນີ້ສະພັດຈະເປັນໂຄ້ງໜ້ອຍໜຶ່ງເດ້ພີ່ນ້ອງ ສັງເກດເຫັນນ້ຳມັນຈະມາຕຳຈຸດນີ້ ຈຸດທີ່ວ່າເພິ່ນເຮັດກັນເຈື່ອນນີ້ເນາະ. ສະນັ້ນແລ້ວເພິ່ນຈຶ່ງໄດ້ເຮັດກັນເຈື່ອນຢ່າງແໜ້ນໜາ ເພາະວ່າຈຸດນີ້ມັນເປັນຈຸດໂຄ້ງຂອງສາຍນ້ຳໂຂງ ສາຍນ້ຳງື່ມ ສາຍນ້ຳຂອງ. ໂອ້ຍ ຫຼົງແຕ່ຊິນ້ຳງື່ມຕະຫຼອດນະພີ່ນ້ອງເອີຍ ແນວຄົນລູກນ້ຳງື່ມເດ້ ເຂີຍນ້ຳງື່ມ. ບັນຍາກາດຕອນແລງກະຢູ່ປະມານນີ້ພີ່ນ້ອງ ຖືວ່າດີສຳລັບການມາພັກຜ່ອນ. ຫຼັງຈາກນັ້ນເຮົາກະມາຕໍ່ກັນຢູ່ທີ່ສວນປະຕູໄຊພີ່ນ້ອງ. ອອກຈາກລິມແມ່ນ້ຳຂອງ ແລ້ວກະມາຕໍ່ກັນທີ່ປະຕູໄຊອີກແປັບໜຶ່ງ ມາເບິ່ງບັນຍາກາດຕອນແລງວ່າເພິ່ນມີຂາຍເຄື່ອງຂາຍຂອງຄືແນວໃດ. ໂອ້ ເພິ່ນໄຕ້ດອກໄຟ ໄຟກຳລັງຕິດ ມື້ກີ້ນີ້ມືດຢູ່. ອັນນີ້ກະລູກຊີ້ນຮອດດອກ ແລ້ວກະກ່ຽວກັບອັນນ່າ ຜັດໝີ່ເນາະ ຂົ້ວໝີ່. ທາງດ້ານນີ້ເພິ່ນກະມີກ່ຽວກັບນ້ຳ ນ້ຳຫວານ ນ້ຳຫວານ ກະປະເພດນ້ຳນີ້ຈະຂາຍດີຊ່ວງນີ້ ເພາະວ່າອາກາດມັນຮ້ອນ ຊ່ວງນີ້ອາກາດກະຍັງຮ້ອນຢູ່ພີ່ນ້ອງ. ສຳລັບກ່ຽວກັບນ້ຳລະ ເອົ້າ ໄຟນີ້ຄືວ່າວູບວາບວູບວາບແທ້ເນາະ ໄຟນີ້ເນາະ ເທື່ອຕິດເທື່ອບໍ່ຢູ່. ກະຊິມີປະມານນີ້ພີ່ນ້ອງ. ໂອ້ ລົດຍັງຫຼາຍໃນເວລານີ້ເນາະ ສຳລັບສວນປະຕູໄຊ. ຂະໜາດໃກ້ຊິຄ່ຳແລ້ວກະຍັງ ຄົນກະຍັງຫຼາຍພີ່ນ້ອງ. ສຳລັບນັກທ່ອງທ່ຽວພາຍໃນ ແລະ ຕ່າງປະເທດກະຍັງເຫັນມີຫຼາຍຢູ່. ດຽວເຮົາຈະຫາຈັງຫວະຂ້າມໄປຖ່າຍບັນຍາກາດພາຍໃນສວນປະຕູໄຊອີກແປັບໜຶ່ງພີ່ນ້ອງ. ສ່ວນທີ່ຂ້າມໄດ້ນີ້ກະບໍ່ແມ່ນງ່າຍ ໃນຊ່ວງເວລານີ້ກະລົດກະຫຼາຍ ສຳລັບ ສປປ ລາວ ໃນຕົວເມືອງນະຄອນຫຼວງເນາະ. ໂອ້ ນ້ຳພຸເພິ່ນກະບໍ່ໄດ້ເປີດຊ້ຳເດ້ນີ້ ບໍ່ໄດ້ເປີດໃຫ້ຊົມຊ້ຳ ກະຄ່ຳສະຫຼົວໆໜ້ອຍໜຶ່ງພີ່ນ້ອງ. ໃນເວລານີ້ກະພໍດີຈະ 7 ໂມງລະ ກະຢູ່ປະມານນີ້. ໂອ້ ເພິ່ນໄຕ້ດອກໄຟຖືວ່າສວຍງາມຢູ່ເດ້ນີ້ ສວນປະຕູໄຊນີ້ນະ. ໂອ້ ດຽວເຮົາຍ່າງລອບໆໄປໃນບໍລິເວນທາງດ້ານໜ້າອີກແປັບໜຶ່ງກ່ອນ. ຂະໜາດຄ່ຳປານນີ້ ນັກທ່ອງທ່ຽວເພິ່ນກະຍັງເກາະກຸ່ມກັນເພື່ອຖ່າຍຮູບເປັນທີ່ລະລຶກຢູ່ເດ້ພີ່ນ້ອງ. ເຮົາສັງເກດເຫັນກຸ່ມນີ້ ເພິ່ນກະຍັງຖ່າຍຮູບກັນເປັນທີມຢູ່ເດ້ເນາະ. ຢູ່ປະມານນີ້. ສຳລັບນັກທ່ອງທ່ຽວ ເຮົາສັງເກດເບິ່ງຄ້າຍໆຄົນເກົາຫຼີນີ້ແຫຼະ. ໂອ້ ສຳລັບສວນປະຕູໄຊ ໂອ້ ກາງຄືນເພິ່ນ ດ້ານບົນເພິ່ນກະໄຕ້ດອກໄຟ ຖືວ່າສວຍງາມເດ້ພີ່ນ້ອງ. ເພິ່ນໄຕ້ໄຟສ່ອງຂຶ້ນ ກະຢູ່ໃນຊ່ວງສົ່ງທ້າຍເດືອນເມສາພີ່ນ້ອງ. ມື້ນີ້ກະວັນທີ 30 ມື້ອື່ນກະວັນທີ 1 ລະ. ກະຖືວ່ານັກທ່ອງທ່ຽວຕ່າງຊາດກະບໍ່ຫຼາຍ ກະບໍ່ໜ້ອຍເດ້ພີ່ນ້ອງ. ເຮົາສັງເກດເຫັນຄ້າຍໆຄົນຈີນແດ່ ລະກະທາງເກົາຫຼີແດ່ເດ້. ເບິ່ງຮູບລັກສະນະຂອງຄົນແຕ່ລະນັ້ນເນາະ ແຕ່ລະໄວ. ທາງນີ້ເພິ່ນກະມີຊ່າງພາບມາ ກຳລັງສື່ສານກັນກ່ຽວກັບພາສາຢູ່. ໂອ້ ຄົນຈີນແທ້ໆ ພີ່ນ້ອງ ຟັງພາສາເພິ່ນລົມກັນ. ໂອ້ ສຳລັບອ່າງນ້ຳເພິ່ນກະຄ່ຳແລ້ວເນາະ ເພິ່ນກະເລີຍບໍ່ໄດ້ເປີດ. ແຕ່ວ່າຄັນເປີດນີ້ຄືຊິງາມຢູ່. ສົງໄສເພິ່ນກຳລັງປິດໄປໃໝ່ໆມັ້ງ ເພາະເຫັນສັງເກດນ້ຳຢູ່ທາງດ້ານຂ້າງກະຍັງປຽກຢູ່ເດ້. ສົງໄສເພິ່ນຫາກະທຳການປິດໄປຢູ່ໃນ ອອກມາບໍ່ທັນ ກໍເລີຍບໍ່ໄດ້ເຫັນບັນຍາກາດເພິ່ນເປີດນ້ຳພຸໂຊ. ໂອ້ ສະຫຼຸບແລ້ວມີແຕ່ຕ່າງປະເທດຫຼາຍກວ່າຄົນລາວເຮົາພີ່ນ້ອງ. ໂອ້ ທາງນັ້ນ ເຮົາໄປເບິ່ງກ່ອນ ທາງນັ້ນຮູ້ສຶກວ່າເພິ່ນຈະກາງເຕັນ ເພິ່ນຈະເຮັດກ່ຽວກັບອັນໃດນໍ? ເພື່ອມີເຕັນ. ບໍ່ແນ່ໃຈວ່າເພິ່ນຊິກຽມຈັດງານອັນໃດ. ເຫັນກາງເຕັນຈັດໂຕະຢູ່ເນາະ ອາດຈະມີງານອັນໃດອັນໜຶ່ງ. ຕາມການສອບຖາມເພິ່ນວ່າກ່ຽວກັບງານລ້ຽງວ່າຊັ້ນ ງານກິນລ້ຽງ ແຕ່ວ່າງານກິນລ້ຽງເພິ່ນຈະມື້ອື່ນເຊົ້າວ່າຊັ້ນເດ້. ສຳລັບຕອນແລງຈັ່ງຊີ້ ເພິ່ນກໍກຽມສະຖານທີ່ໄວ້ເນາະ ກຽມສະຖານທີ່ໄວ້ແຕ່ຕອນແລງ ມື້ອື່ນເຊົ້າເພິ່ນຈະມີງານກິນລ້ຽງວ່າຊັ້ນເດ້. ກະຮູ້ປະມານແຕ່ສ່ຳນີ້ພີ່ນ້ອງ ເພິ່ນຈະມີງານລ້ຽງ ອາດຈະເປັນງານລ້ຽງກ່ຽວກັບວັນແຮງງານຫັ້ນມັ້ງ ວັນທີ 1 ເນາະ ມື້ອື່ນມັນຈະເປັນວັນທີ 1 ພໍດີເດ້. ກະສ່ວນທາງດ້ານນີ້ກະຢູ່ປະມານນີ້ເນາະ ສວນປະຕູໄຊ ພາຍໃນຕົ້ນໄມ້ແຕ່ລະຕົ້ນເພິ່ນກະປະດັບປະດາໄຟ ສ່ວນປ້າຍໂຄສະນາອັນນີ້ເພິ່ນກະ ໂອ້ ເຫຼື້ອມ ຫຼຽວບໍ່ເຫັນ ແສງເຈີດຈ້າເກີນໄປ. ສຳລັບນັກທ່ອງທ່ຽວທີ່ເພິ່ນຍັງຫຼິ້ນຢູ່ພາຍໃນນີ້ ກະຄິດວ່າໜ້າຈະເດິກພໍສົມຄວນເດ້ນີ້ ເພາະວ່າຢູ່ໃນຊ່ວງຄ່ຳນີ້ມັນຈະອາກາດດີກວ່າ. ສ່ວນດ້ານນີ້ເພິ່ນກະມີສວນດອກໄມ້ໜ້ອຍໜຶ່ງ ບໍ່ແນ່ໃຈວ່າຈະຄົມຢູ່ວ່າຈະແຈ້ງບໍ່ເນາະ ກະພໍໄດ້ເຫັນຢູ່ເນາະພີ່ນ້ອງເອີຍ. ສວຍງາມຄືກັນ. ສຳລັບພາບບັນຍາກາດພາຍໃນຄ່ຳຄືນ ໂອ້ ທ້ອງຟ້າສີຄາມ ສວຍງາມອີ່ຫຼີພີ່ນ້ອງ. ສວຍງາມ ສວຍງາມ. ກະຈົບໄປກັບພາບບັນຍາກາດຂອງສວນປະຕູໄຊພີ່ນ້ອງເອີຍ ໃນຕອນຄ່ຳຄືນ. ສຳລັບຄລິບນີ້ເຮົາກະຈະນຳພາທ່ຽວຊົມພາຍໃນແຄມຂອງ ແລ້ວກະມາຫາສວນເຈົ້າອະນຸວົງ ກະຢູ່ປະມານນີ້ພີ່ນ້ອງ. ສຳລັບຄລິບນີ້ເຮົາກະຈົບພຽງສ່ຳນີ້. ສຳລັບຄລິບນີ້ກໍຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມ ທີ່ເຂົ້າມາເບິ່ງ. ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.